ສະບາຍດີ. ສຳລັບມື້ນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບຫົວຂໍ້ທີ່ຄົນໃໝ່ໆເນາະ ມືໃໝ່ທີ່ສົນໃຈເຂົ້າມາເທຣດໃນຕະຫຼາດ Forex ເນາະ ວ່າມີຫົວຂໍ້ໃດແດ່. ສຳລັບວິດີໂອນີ້ເນາະ ອາດຈະມີສຽງໄມລົບກວນແຊດໆແດ່ ແຕ່ກໍບໍ່ເປັນຫຍັງເນາະ. ສຳລັບວິດີໂອໜ້າຈະປັບປຸງໃຫ້ມັນດີຂຶ້ນກວ່ານີ້ເນາະ. ສຳລັບມື້ນີ້ເຮົາຈະມາແນະນຳກ່ຽວກັບຫົວຂໍ້ທີ່ເຮົາຈຳເປັນຕ້ອງຮູ້ ຕ້ອງໄດ້ສຶກສາໃນຕະຫຼາດ Forex ເນາະ, ໂດຍຂ້າພະເຈົ້າຈະແບ່ງອອກເປັນຢູ່ສອງຫົວຂໍ້ໃຫຍ່ເນາະ, ນັ້ນກໍຄືຫົວຂໍ້ Fundamental Analysis ເນາະ, ສອງ ຄືເປັນແບບ Technical Analysis ເນາະ. Analysis ແລະ Analysis ກໍສຸດແລ້ວເນາະ, ສຳລັບໃຜເກັ່ງພາສາກໍເວົ້າໄປຕາມນັ້ນ. ສຳລັບຫົວຂໍ້ພວກນີ້ ຄົນໃໝ່ໆທີ່ສົນໃຈເຂົ້າມາລົງທຶນໃນຕະຫຼາດ Forex ເນາະ ກໍຈຳເປັນທີ່ຕ້ອງໄດ້ຮຽນ ເພາະວ່າຢ່າງໜ້ອຍໆ ພວກຄົນທີ່ເຂົ້າມາໃໝ່ໆນີ້ແນ່ນອນລະ ເກືອບ 95% ເຂົ້າມາແລ້ວເສຍເນາະ, ຈະບໍ່ຄ່ອຍມີໃຜທີ່ເຂົ້າມາແລ້ວຈະມີກຳໄລໂລດເນາະ. ສະນັ້ນ ການເລີ່ມຕົ້ນທີ່ດີ ຖືວ່າເຮົາມີໄຊໄປເຄິ່ງໜຶ່ງລະເນາະ. ສະນັ້ນ ມືໃໝ່ຈຳເປັນຕ້ອງໄດ້ຮູ້ທັງໝົດຫົວຂໍ້ທີ່ເທຣດເດີຄວນຈະຮູ້ເນາະ. ຫົວຂໍ້ຕົ້ນທຳອິດ ເຂົາເອີ້ນວ່າເປັນການວິເຄາະປັດໄຈພື້ນຖານ. ການວິເຄາະປັດໄຈພື້ນຖານແມ່ນຫຍັງ? ແນ່ນອນແຫຼະ ເວລາເຮົາຊິຫຼິ້ນຫຸ້ນເນາະ ບໍ່ວ່າຈະເປັນຕະຫຼາດໃດກໍຕາມ ຕະຫຼາດຫຸ້ນ ຫຼືຈະເປັນຕະຫຼາດ Forex ເນາະ ກໍຕ້ອງໄດ້ຮູ້ພື້ນຖານໂຕນີ້ຄືກັນເນາະ. ເຊັ່ນວ່າເຮົາຈະມາຫຼິ້ນໃນຕະຫຼາດ Forex, ຕະຫຼາດ Forex ເຂົາເອີ້ນວ່າການເກັງກຳໄລຄ່າເງິນ ໂດຍເອົາສອງຄ່າເງິນຂອງສອງປະເທດມາຈັບຄູ່ກັນ ແລ້ວແລ່ນເປັນກາບໃນໜ້າຈໍຂອງໂປຣແກຣມ MT4 ໃຫ້ເຮົາຊື້ຂາຍກັນເນາະ. ສະນັ້ນ ກ່ອນເຮົາຈະຮູ້ວ່າໂຊນໃດທີ່ມັນເປັນໂຊນຊື້ ໂຊນໃດທີ່ມັນເປັນໂຊນຂາຍ ເຮົາຕ້ອງຈຳເປັນຕ້ອງໄດ້ຮູ້ສອງຫົວຂໍ້ໃຫຍ່ນີ້ເນາະ. ການວິເຄາະປັດໄຈພື້ນຖານ ສົມມຸດວ່າທຸກທ່ານເນາະ ຫຼືບຸກຄົນໃດທີ່ສົນໃຈ ທີ່ຢາກຫຼິ້ນເນາະ ແຕ່ບໍ່ຮູ້ການເບິ່ງເສດຖະກິດເນາະ ເຮົາກໍມາເບິ່ງງ່າຍໆເນາະ. ສົມມຸດວ່າຢາກຫຼິ້ນຄູ່ເງິນຂອງເອີໂຣກັບອອສເຕຣເລຍເນາະ ສອງຄູ່ເງິນນີ້ ເຮັດໃດເຮົາຈະຮູ້ວ່າອີກ 3 ເດືອນ 4 ເດືອນຂ້າງໜ້າ ຄູ່ເງິນນີ້ນີ້ຕ້ອງແລ່ນຂຶ້ນມາຢູ່ໃນລາຄາໂຊນນີ້ເນາະ ຕ້ອງແລ່ນລົງມາຢູ່ລຸ່ມພີ້ເນາະ. ເຮົາເອົາຫຍັງມາວິເຄາະເນາະ? ເຮົາກໍຈະໃຊ້ສອງຫົວຂໍ້ໃຫຍ່ນັ້ນມາວິເຄາະກັນເນາະ. ຈະຍົກຕົວຢ່າງເນາະ ການວິເຄາະແບບປັດໄຈພື້ນຖານ. ເຂົ້າມາເບິ່ງໃນເວັບໄຊ Forex Factory ເນາະ ເປັນເວັບໄຊທີ່ເຂົາປະກາດຕົວເລກເສດຖະກິດຕ່າງໆ ໃນແຕ່ລະມື້ ແຕ່ລະເດືອນເນາະ ເຂົາຈະປະກາດໄວ້ໃນນີ້ເນາະ. ເຮົາກໍເຂົ້າມາເບິ່ງຢູ່ນີ້ ກົດ Calendar ນີ້ເນາະ ເຂົ້າມາເບິ່ງຢູ່ນີ້. ເຮົາ ກີ້ນີ້ເຮົາວ່າເຮົາຈະຫຼິ້ນຄູ່ເງິນຂອງເອີໂຣກັບອອສເຕຣເລຍ. ສະນັ້ນສຳລັບມື້ນີ້ເນາະ ເບິ່ງຂອງເອີໂຣນີ້ ເຂົາກໍຈະມີປະກາດ ທາງຝັ່ງຂອງເງິນເອີໂຣເນາະ ຈະມີການປະກາດຂ່າວ ກໍຄື French Manufacturing ເນາະ PMI ເນາະ. ໂດຍທີ່ນີ້ເຂົາຈະມີຄ່າຢູ່ນີ້ ເຮົາຈະເຫັນຄ່າສອງຄ່າກ່ອນ ຄື period ກັບ forecast ເນາະ. ຄື period ຄ່າທີ່ອອກກ່ອນໜ້ານັ້ນແລ້ວເນາະ ສຳລັບພວກນີ້ເນາະ. ສຳລັບສື່ຂ່າວແຕ່ລະຂ່າວທີ່ວ່າມີຜົນກະທົບຫຍັງຕໍ່ຄ່າເງິນນັ້ນ ກະດຽວເຮົາຈະໄປເຈີກັນໃນວິດີໂອຕໍ່ໄປເນາະ. ແຕ່ວ່າມື້ນີ້ເຮົາເອົາພື້ນຖານພວກນີ້ກ່ອນເນາະ ມາຮູ້ວ່າຫົວຂໍ້ນີ້ ຫົວຂໍ້ໃດແດ່ທີ່ເຮົາຈຳເປັນຕ້ອງຮູ້ເນາະ. ໂອເຄ ກັບໄປເບິ່ງຝັ່ງຂອງອອສເຕຣເລຍເນາະ ມັນມີ ເຂົາຈະ ອາທິດນີ້ຈະມີການປະກາດຕົວເລກອີ່ຫຍັງແດ່. ກໍຈະມີມື້ອື່ນເນາະ ກໍຈະມີ RBA Governor Steven Speaker ເນາະ ຕົວນີ້ເນາະ ຂ່າວຕົວນີ້ ສະແດງວ່າເປັນສີແດງນີ້ນີ້ ຈະມີຄວາມສຳຄັນຕໍ່ຄ່າເງິນຫຼາຍ ເຮັດໃຫ້ຄ່າເງິນນັ້ນສາມາດຂຶ້ນລົງໄດ້ເນາະ. ຊີ້ນະ ນີ້ເປັນຕົວເລກເສດຖະກິດທີ່ເຂົາປະກາດເນາະ. ສຳລັບຕອນນັ້ນເຮົາກໍມາເບິ່ງຕົວນີ້ Central Bank Rate ເນາະ. Central Bank Rate ນີ້ມີຄວາມສຳຄັນຫຍັງຕໍ່ພວກຕະກຸນຄູ່ເງິນນີ້ເນາະ? ດຽວເຮົາຈະໄປຮູ້ວ່າ ວິດີໂອໜ້າເຮົາຈະຮູ້ເລີຍວ່າແຮງຂັບເຄື່ອນໃນຕະຫຼາດຕົວນີ້ນີ້ ມັນແມ່ນຫຍັງກັນແທ້? ສາເຫດຫຍັງທີ່ເຮັດໃຫ້ຄ່າເງິນແລ່ນຂຶ້ນແລ່ນລົງ ແລ່ນຂຶ້ນແລ່ນລົງໄດ້ເນາະ? ສະນັ້ນເຮົາຈະໄປຮູ້ກັນໃນພື້ນຖານຕົວນັ້ນເນາະ ຄືຄວາມໝາຍກໍຄືເຈາະເລິກລົງໄປອີກວ່າໂຄງສ້າງຂອງ ຂອງຕະຫຼາດ Forex ນີ້ມັນມີຫຍັງແດ່ເນາະ. ອັນນັ້ນເຮົາຈະໄດ້ຮູ້ເລື່ອງໂຄງສ້າງຂອງຕະຫຼາດເນາະ. ດຽວເອົາລາວໆໄວ້ກ່ອນເນາະ ສຳລັບມື້ນີ້ເນາະ. ອັນນັ້ນເປັນການວິເຄາະແບບປັດໄຈພື້ນຖານເນາະ. ສຳລັບການວິເຄາະແບບ technical ເນາະ ການວິເຄາະ technical ນີ້ມັນສຳຄັນຫຍັງ? ແນ່ນອນ ການເປັນເທຣດເດີມັນມີສາຍແບບ fundamental ກັບສາຍແບບ technical. ແຕ່ສຳລັບມຸມມອງຂອງຂ້າພະເຈົ້າເນາະ ທີ່ມີປະສົບການໃນຕະຫຼາດແຫ່ງນີ້ປະມານ 4 ປີກັບ 5 ປີນີ້ ຄົນໜຶ່ງທີ່ຈະເປັນເທຣດເດີໄດ້ ເຈົ້າຕ້ອງຮູ້ທັງສອງຢ່າງນີ້ເນາະ. ຄືສາມາດເບິ່ງໄດ້ທັງສອງຢ່າງນີ້ ທັງວ່າ fundamental ແລ້ວກໍທັງ technical ເບິ່ງໄດ້ນຳກັນເນາະ. ສະນັ້ນເຮົາບໍ່ຈຳເປັນ ຖ້າເຈົ້າໄປຮູ້ຫົວຂໍ້ໃດຫົວຂໍ້ໜຶ່ງ ແຕ່ເຈົ້າບໍ່ຮູ້ອີກຫົວຂໍ້ໃດຫົວຂໍ້ໜຶ່ງ ມັນກໍເປັນໄປບໍ່ໄດ້ເນາະ. ສຳລັບນີ້ຂ້າພະເຈົ້າລິດອອກມາໃຫ້ເນາະ ສຳລັບຫົວຂໍ້ທີ່ຈຳເປັນຕ້ອງຮູ້ເນາະ. ສຳລັບ technical ຈະມີຫຼາຍເນາະ technical ກໍໄດ້ຊະນິດຂອງ chart ເນາະ type of chart ກໍຈະມີ candlestick, bar chart, line chart ເນາະ. ຈະເປັນພວກນີ້ ເຮົາຈຳເປັນຕ້ອງໄດ້ຮຽນຕົວນີ້ເນາະ ນີ້ candlestick, bar chart ເນາະ. ສົມມຸດວ່າເຮົາຈະເທຣດກັບ line chart ຈັ່ງຊີ້ເນາະ ໂດຍທີ່ບໍ່ເບິ່ງກັບແທ່ງທຽນນີ້ ເຮົາຈະມີວິທີຫຼິ້ນຈັ່ງໃດ ວິທີເທຣດຈັ່ງໃດ ວິທີລົງທຶນຈັ່ງໃດເນາະ. ສະນັ້ນກໍເຮົາກໍຈະມີ ສຳລັບວິດີໂອຕໍ່ໄປຈະມີເຕັກນິກເນາະ ຫຼືວ່າເຄັດລັບເລັກໆນ້ອຍໆ ທີ່ຂ້າພະເຈົ້າຈະເອົາມາແຊໃຫ້ເບິ່ງວ່າ ຖ້າເປັນລາຍແບບນີ້ ເຮົາຄວນຈະເຂົ້າ ເຮົາມີວິທີຫຼິ້ນແບບໃດເນາະ ເຮົາຈຶ່ງສາມາດໄດ້ກຳໄລເນາະ. ຫົວຂໍ້ຕໍ່ມາກໍເປັນ trend line support resistance ເນາະ. Trend ກໍຄືແນວໂນ້ມເນາະ ການຕີແນວໂນ້ມ ການຫາແນວໂນ້ມຕ່າງໆ ວ່າແນວໂນ້ມໃນຕະຫຼາດມີຈັກແບບເນາະ ແລ້ວກໍເປັນແນວຮັບແນວຕ້ານ ຈຸດທີ່ເຂົາເຄີຍຊື້ຂຶ້ນຊື້ລົງ ຂາຍຂຶ້ນຂາຍລົງເນາະ ຊື້ຂຶ້ນຫຍັງກໍຈະລວມກັນນັ້ນ. ຈັ່ງຫົວຂໍ້ພວກນີ້ເຮົາຈຳເປັນຕ້ອງໄດ້ຮຽນ. ສຳລັບຕໍ່ມາກໍເປັນ trend reversal pattern ຮູບແບບການກັບຕົວຂອງລາຄາ. ເມື່ອກ່ອນ 3 ເດືອນທາງຫຼັງເຄີຍເປັນເທຣນຂາຂຶ້ນມາ, ສະນັ້ນກ່ອນມັນຈະກັບເປັນເທຣນຂາລົງ ມັນກໍຈະມີຮູບແບບຂອງມັນ, ຮູບແບບຂອງລາຄາຕ້ອງເປັນ double top ຫຼື triple top head and shoulder ອັນນັ້ນກໍເປັນຮູບແບບຂອງລາຄາ. ເພາະເມື່ອມັນມີຮູບແບບຂອງການກັບໂຕຂອງລາຄາ, ມັນກໍມີຮູບແບບການໄປຕໍ່ຂອງລາຄາ. ຄວາມໝາຍຄືວ່າຕະຫຼາດເປັນເທຣນຂາຂຶ້ນ ແລ້ວມັນເກີດເປັນ trend continue pattern ມັນກໍຈະກາຍເປັນເທຣນຂາຂຶ້ນຕໍ່ເນາະ. ຕໍ່ມາສຳລັບ pivot point ຄືການຊອກຫາຈຸດລາຄາກຶ່ງກາງໃນການເທຣດໃນແຕ່ລະມື້, ໃນແຕ່ລະອາທິດ, ໃນແຕ່ລະເດືອນ, ໃນແຕ່ລະປີເນາະ. ອັນນັ້ນກໍແລ້ວແຕ່ເຮົາຫາກັນ. ຕົວຕໍ່ມາເປັນ technical indicator. ສະນັ້ນ ຕົວນີ້ນີ້ຖືວ່າເປັນຕົວທີ່ເຮົາ ເປັນຕົວທີ່ເທຣດເດີກໍຄວນຕ້ອງຮູ້ເນາະ, ເພາະວ່າແນ່ນອນແຫຼະ ການເປັນເທຣດເດີ ຖ້າເຮົາບໍ່ຮູ້ເລື່ອງການໃຊ້ indicator ຕ່າງໆ ມັນກໍເປັນໄປໄດ້ຍາກ. ຈັ່ງໃດ ເຮົາຢາກໃຊ້ stochastic ເນາະ, ຢູ່ໃນນີ້ເຮົາປ່ຽນຄ່າ 533 ເຮົາສາມາດກົດໄດ້ຊີ້ນະ. ເຮົາຈະໃຊ້ຈັ່ງໃດນີ້ເນາະ? ຜູ້ບາງຄົນກໍໃຊ້ indicator ມັນບໍ່ເວີກ, ທີ່ຈິງ indicator ມັນເວີກເນາະ, ຕ່າງແຕ່ວ່າເຮົາເຂົ້າໃຈມັນດີບໍ່, ເຮົາຢູ່ກັບມັນດົນໄດ້ສ່ຳໃດເນາະ ສຳລັບ indicator ຕົວນັ້ນເນາະ. ໂອເຄ. ຕົວຕໍ່ມາກໍເປັນ Fibonacci ເນາະ ກັບ Elliott Wave. ສະນັ້ນຫົວຂໍ້ນີ້ນີ້ຖືວ່າມີຄວາມສຳຄັນສຸດ. ຖ້າໃຜເກັ່ງ ຫຼືວ່າ expert ດ້ານນີ້ເນາະ ຫຼືວ່າຊຳນານດ້ານນີ້ນີ້ ສາມາດສ້າງກຳໄລແບບກ້ອນມະຫາສານໄດ້ໃນຕະຫຼາດແຫ່ງນີ້ເນາະ. ຫຼັງຈາກທີ່ເຮົາສຶກສາໝົດທຸກຫົວຂໍ້ທີ່ຂ້າພະເຈົ້າແນະນຳຫັ້ນເນາະ ນີ້ທີ່ລິດມາໃຫ້ນີ້ເນາະ, ກ່ອນເຮົາຈະໄປເທຣດນີ້ເນາະ, ກ່ອນເຮົາຈະໄປເທຣດເງິນກ້ອນໃຫຍ່ ຫຼືວ່າເງິນທີ່ເຮົາເກັບໄວ້ ເຮົາຈະມາລົງທຶນເນາະ, ກໍລອງເອົາມາລົງທຶນກ່ອນປະມານຈັກ 100 ຫຼຽນ ເພື່ອເອົາມາເທຣດ ເພື່ອມາເປັນການສ້າງແຜນເທຣດ ຫຼືວ່າຝຶກຄວາມຊຳນານຂອງຕົວເອງກ່ອນເນາະ. ເມື່ອເຮົາໄດ້ທຸກຢ່າງຮຽບຮ້ອຍເນາະ, ເຮົາຈຶ່ງໄປຫາເລື່ອງການສ້າງແຜນເທຣດໄລຍະສັ້ນ, ໄລຍະຍາວ, ໄລຍະກາງເນາະ ວ່າເຮົາຈະເທຣດແບບໃດ. ສະນັ້ນ ເຮົາເກັ່ງແຕ່ technical ຫຼືເຮົາຈະເກັ່ງແຕ່ fundamental ບໍ່ໄດ້. ສະນັ້ນ ເຮົາຕ້ອງຮູ້ການວາງແຜນໃນການລົງທຶນນຳອີກເນາະ. ຖ້າເຮົາວາງແຜນດີ ກໍສາມາດເຮັດໃຫ້ເຮົາມີກຳໄລອອກໄປຈາກຕະຫຼາດແຫ່ງນີ້ເນາະ. ພໍເຮົາມີແຜນເທຣດຮຽບຮ້ອຍ, ເຮົາກໍໄປສ້າງລະບົບເທຣດ ໂດຍອາໄສເຄື່ອງມືຕ່າງໆທີ່ເຮົາສຶກສາມາເນາະ, ເອົາມາລວມກັນເນາະ, ກໍສາມາດມາເປັນລະບົບເທຣດໄດ້. ເນາະ. ຜູ້ບາງຄົນວ່າເອົາອິນດິເຄເຕີຫຼາຍໂຕມາໃສ່ກັນແທ້ ເອົາອັນນັ້ນມາໃສ່ກັນຫຼາຍແທ້ ມັນເປັນອັນລາຍຕາ. ທີ່ຈິງມັນ ຖ້າເອົາອິນດິເຄເຕີມາລວມຕົວກັນຫຼາຍໆໂຕ ມັນແຮ່ງເປັນການດີ ມັນເປັນຕົວກັ່ນຕອງ ເຮັດໃຫ້ເຮົາບໍ່ເຂົ້າຕະຫຼາດຜິດ ມັນເປັນຕົວຄອນເຟີມຊ່ວຍໃຫ້ເຮົາວ່າ ນີ້ລະ ລາຄາມັນຕ້ອງຂຶ້ນ ມັນເປັນສິ່ງທີ່ມັນຕ້ອງຂຶ້ນເນາະ. ສະນັ້ນ ຜູ້ບາງຄົນກໍສຸດແລ້ວແຕ່ທີ່ຄິດຈັ່ງຊັ້ນ ແຕ່ວ່າສຳລັບຂ້າພະເຈົ້າ ຖ້າເຮົາເປັນໝົດແລ້ວ ເຮົາສາມາດເອົາອິນດິເຄເຕີນີ້ມາລວມກັນໄດ້ກັບລາຄາ ແລ້ວຫາໂຊນທີ່ມັນຊົວໆ ທຸກຢ່າງຄອນເຟີມພ້ອມກັນ ສັນຍານອີ່ຫຍັງພ້ອມກັນປຶບເນາະ ເຮົາສາມາດທັງເຂົ້າເຊລເຂົ້າຊື້ໄດ້. ແບບນີ້ນີ້ເປັນຕົວຊ່ວຍເຮັດໃຫ້ເຮົາ ເປັນຕົວຊ່ວຍເຮັດໃຫ້ເຮົາຢືນຢັນວ່າ ຂາຂຶ້ນລະ ຂາລົງແລ້ວນະ ໄປຕໍ່ ຈະເປັນແບບນັ້ນເນາະ. ສຳລັບຫົວຂໍ້ເນາະ ທີ່ເຮົາຕ້ອງຮຽນຮູ້ເນາະ. ສຳລັບຫົວຂໍ້ພວກນີ້ເນາະ ຂ້າພະເຈົ້າຈະເຮັດອອກມາ ທະຍອຍອອກມາເທື່ອລະໜ້ອຍ ເທື່ອລະໜ້ອຍເນາະ ເພາະວ່າສົມມຸດວ່າຮອດຫົວຂໍ້ Trend Support Resistance ຂ້າພະເຈົ້າຈະສອນ ຈະອະທິບາຍໄປນຳ ແລ້ວຈະເຂົ້າບັນຊີເງິນແທ້ໃຫ້ເບິ່ງນຳວ່າ ນີ້ ໂຊນນີ້ມັນສາມາດໄດ້ກຳໄລແທ້ບໍ່ເນາະ ຖ້າມັນເປັນລັກສະນະແບບນີ້ ແບບນີ້ເນາະ. ສະນັ້ນກະຝາກໄວ້ນຳເນາະ ສຳລັບໃຜທີ່ສົນໃຈທີ່ຢາກຮຽນເນາະ ກໍລອງຕິດຕໍ່ມາໄດ້ເນາະ ແລ້ວກະແອັດເຟສບຸກບໍ ຫຼືວ່າກົດສະໝັກຜ່ານລິ້ງທີ່ຢູ່ລຸ່ມວິດີໂອເນາະ ກໍສະໝັກກັບ FBS ເຊິ່ງມາແຕ່ລະຫົວຂໍ້ ແຕ່ລະຫົວຂໍ້ເນາະ ກໍສາມາດເອົາໄປເບິ່ງໄດ້ເນາະ. ສະນັ້ນວິດີໂອນີ້ຂໍຂອບໃຈ.